ເດ້ ກະແຈນີ້. ເອີຍ ເອົາວາງເດີ. ບໍ່ມີກະແຈ. ເອີ ບໍ່ມີກະແຈ. ເພິ່ນເອົາໄວ້ແລ້ວເນາະ. ເອີ ນັ່ງໄດ້ຢູ່ສາມບໍ່ສີ່ເຮີ້ຍ. ເອີ ອັນນີ້ຫຍັງຈັ່ງນີ້? ອັນນີ້ຫຍັງຈັ່ງນີ້? ເບຣກມືຈັກ. ຮະ ແມ່ນບໍ່? ເບຣກມືບໍ່ນີ້? ແມ່ນເດ້. ໂອ້ ໂຟບໍ່ຈັກ ໂຟ ໂຟວິນບໍ່? ເອີ ໂຟ ໂຟບໍ່ເຫັນ. ທະຫານຢູ່ມີໂຟແລ້ວວະ. ເອີ ແມ່ນແນ່ເນາະ ລົດທະຫານມີໂຟແນ່ເນາະ. ໂຟ ມັນເຂົ້ານີ້ໄດ້ໂຟ. ເພິ່ນເບິ່ງນີ້ໄດ້ ແວ່ນບໍ່ມີນີ້. ຮະ ເອົາແວ່ນຫັກອອກແລ້ວ. ເອົ້າ ເນາະ ມັນກະຊິເບິ່ງແນວໃດນີ້ເນາະ ເວລາເຮົາຂັບເນາະ. ເອີ ໂລ່ຫ່ວງມາໂວ້ຍ. ກະຈົກກັບອອກບໍ່ໄດ້ເນາະພໍ່ເນາະ. ເອີ ຂັບເຮັດແນວໃດບັດນີ້? ຂ້າງນີ້ກໍບໍ່ມີ. ວ່ານີ້ກະຈົກນີ້ແຫຼະ. ເບິ່ງແລ້ວຜູ້ໜຶ່ງແລ້ວບອກສອງຄົນ. ເອົາ ພີ່ນ້ອງເອີຍ ມື້ນີ້ກະກຳລັງຊິໄປຫາທາງ ອັນວ່ານ້ອງໃຈດີອີກຄັ້ງໜຶ່ງເນາະ ເພິ່ນວ່າໄປຫາໜໍ່ໄມ້ມາ ພີ່ນ້ອງເອີຍເນາະ. ໂອ້ໂຫ ປະຕູຫຼຸດເລີຍ. ຊິຂີ່ລົດອັນນີ້ໄປ ພີ່ນ້ອງເອີຍເນາະ ລົດທະຫານເນາະ. ພໍດີ ຂັບເປັນຢູ່ເວີຍ. ຫຶ? ນີ້ ໃຫ້ເລກມັນ ຮະ? ອັນນີ້ເຂົາກ່ຽວໄວ້ນີ້ ນີ້ວ່າງນີ້ເນາະ. ເຮີ້ຍ ນີ້ວ່າງ ວ່າງບໍ່? ເລກໜຶ່ງນີ້ ໜຶ່ງ ສອງ ສອງນີ້ ສາມ ຄືກັນບໍ່? ສີ່ ຫ້ານີ້ ເອີ ຫົກບໍ່? ໂອ້ ມັນຄືຕ່ຳຈໍ້ແທ້ເຮີ້ຍ ມັນກໍໄດ້ຢູ່ຕິ. ວ່າງເນາະ ວ່າງ. ເອົາ ຖອຍໄດ້ຊະເຮີ້ຍ ຖອຍດຶງມາພີ້ຈັກ. ເອົາ ເອີ ຖອຍ ໃຜ? ເອີ ຖອຍ ຖອຍເນາະ. ເອີ ມັນມີແຕ່ຫາເລກເດ້. ຄືຊິແມ່ນເນາະ. ບິກແລ້ວມັນບໍ່ແມ່ນພວງມາໄລເນາະ. ມັນບໍ່ແມ່ນພວງມາໄລເດ້. ອໍ ເນາະ ລົດທະຫານນີ້ເນາະເຮີ້ຍ. ໂຕໃດອັນຕິດມັນເຮີ້ຍ ບັດກະແຈມັນຢູ່ໃສນະ? ບໍ່ເຫັນກະແຈ. ຮະ? ເດ້ ກະແຈນີ້. ເຮີ້ຍ ເອົາວາງເດີ. ບໍ່ມີກະແຈ. ເອີ ບໍ່ມີກະແຈ. ເພິ່ນເອົາໄວ້ແລ້ວເນາະ. ເອີ ນັ່ງໄດ້ຢູ່ສາມບໍ່ສີ່ເຮີ້ຍ. ເອີ ອັນນີ້ຫຍັງຈັ່ງນີ້? ອັນນີ້ຫຍັງຈັ່ງນີ້? ເບຣກມືຈັກ. ຮະ? ແມ່ນບໍ່? ເບຣກມືບໍ່ນີ້? ແມ່ນເດ້. ໂອ້ ໂຟບໍ່ຈັກ ໂຟ ໂຟວິນບໍ່? ເອີ ໂຟ ໂຟບໍ່ເຫັນ. ທະຫານຢູ່ມີໂຟແລ້ວວະ. ເອີ ແມ່ນແນ່ເນາະ ລົດທະຫານມີໂຟແນ່ເນາະ. ໂຟ ມັນເຂົ້ານີ້ໄດ້ໂຟນີ້ ດຶງໄປໜ້າຈັກ ເນາະ. ເອີ ນີ້ໂຟ ເນາະ ຄືຊິແມ່ນເນາະ. ແມ່ນຈັກ ແມ່ນແຫຼະ. ຕ້ອງໃສ່ຄວາມຮຸນແຮງນີ້ລົດເນາະ. ເຮີ້ຍ ເອົາໃຫ້ມັນມາຄືເກົ່າເວີຍ. ໂອ້ຍ ໂອ້ ສະບາຍດີ ເອົາ ສະບາຍດີເດີ. ເຫັນແຕ່ໃນໂທລະທັດເນາະ. ເອີ ລົດທະຫານພີ່ນ້ອງເອີຍ. ໂອ້ ໂອ້ ເປີດຫຼັງຄາບໍ່ນະ? ໂອ້ ເປີດຫຼັງຄາ. ໂອ້ ໃຫ້ລົມເຂົ້າດີເນາະ. ເອີ ເປີດປະທຸນເນາະ. ອັນນີ້ກໍມີຄືກັນນີ້ ເປີດບໍ່ໄດ້ເລີຍ. ເປີດໄດ້ທາງນີ້ ເປີດບໍ່ໄດ້ຕິ ບໍ່ໄດ້ເນາະ. ອັນນີ້ ອັນບັງແດດນີ້ເນາະ. ຫ້ອງຫຍັງ? ຫ້ອງເລີຍ. ໂອ້ ພີ່ນ້ອງເອີຍ ລົງລະບາດນີ້ເນາະ. ໂອ້ ຮ້ອນ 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 ພີ່ນ້ອງເອີຍ. ໄປ ໄປ ເຊັດ ເຊັດ ບາດນີ້ລົງບໍ່ໄດ້. ເຮີ້ຍ ລົງແນ່ນະ ນີ້ ເບິ່ງແນ່ນະ. ເອີ ເບິ່ງດີໄປ. ເອົາ ເອີ ຖື ເອົາໄປ. ອຸ້ຍ ບໍ່ແມ່ນນີ້. ຮະ ເອົາກະຈົກກ່ອນ. ລົງບໍ່ໄດ້. ຮະ ເອີ ນີ້ເດ້ເນາະ. ດຶງເອົາເນາະ. ໂອ້ຍ ລົດປອດເນາະ. ເອີ ເກືອບຕາຍພີ່ນ້ອງເອີຍ. ມາ ມາ ໄປ ເກືອບບໍ່ລອດເນາະ. ໂອ້ ຮາຣູ ເບິ່ງພີ່ນ້ອງເອີຍ ພຸ້ນ ຮາຣູ ເນາະ. ໃຫຍ່ຄັກອັນນີ້ເນາະ ຕີນມັນພີ່ນ້ອງເອີຍ. ຮາຣູ ເກືອບບໍ່ລອດ ຮ້ອນເນາະ. ໂອ້ ເອີ ຝຣັ່ງຄົນແກ່ມັນເຕັມແລ້ວ. ແມ່ນ ເປີດກະຈົກເອົາ. ເຕັມລົດນີ້ໄດ້ຈັກລ້ານພໍ່? 12 12 ລ້ານ. ເພິ່ນເອີ້ນລົດຫຍັງນີ້ນະ? ເພິ່ນເອີ້ນລົດຫຍັງ? ລົດຢີນ ລົດຢີນ. ອໍ ອໍ ນີ້ລົດຢີນ ເພິ່ນເສີມຂຶ້ນນີ້ເນາະ. ລົດຢີນນີ້ວ່າລົດທະຫານເນາະ ລົດຢີນ 100. ໂອ້ ມັນໜັກ ອັນແໜບ ອັນເຫຼັກອັນນີ້ກໍພໍແຮງຢູ່ເນາະ. ອັນເຈົ້າຂອງເພິ່ນໄປໃສຊະນີ້? ພວງມາໄລພາວເວີບໍ່? ຮະ? ໃຫ້ພາວເວີຢູ່ໃສ? ໃຊ້ພວງມາໄລ ມັນຢູ່ຝັ່ງນັ້ນຕິ. ລູກໝາກ ບໍ່ມີລູກໝາກຕິ. ຮະ? ລູກໝາກໃຫຍ່ ມີແໜບນ້ອຍເນາະ. ໂອ້ໂຫ ໂອ້ໂຫເນາະ. ໂອ້ ແມ່ນແລ້ວນີ້ເດ້. ຮະ? ນີ້ເດ້ ບອກແລ້ວນີ້. ເຮີ້ຍ ນະ ຄື ມັນຄືແຕກບໍ່ໄດ້ເນາະ ເຮີ້ຍເນາະ ນ້ຳມັນລີນມັນນະ. ອໍ ມັນຕ້ອງໃສ່ລີນຕະຫຼອດ ຈະເຄີຍລຸ້ນນີ້. ເອົ້າ ມັນຍ່ອຍເບິດເລີຍ. ບໍ່ ນີ້ມັນເສື່ອມແລ້ວເຂົາວ່າເນາະ ອັນນັ້ນຊິ້ນມັນອັນນັ້ນ. ອັນນີ້ອັນຕົວລາກໄອ້ເນາະ. ໂອ້ ມັນລຸ້ນປັ່ນເອົາເດ້ເນາະ. ແມ່ນ. ລຸ້ນປັ່ນເອົາເລີຍນະນີ້. ອັນລົດຄານີ້ບໍ່ຕ້ອງຢ້ານ. ຂອງແທ້ອີ່ຫຼີເນາະ ບໍ່ເປັນຫຍັງເນາະ. ໂອ້ ເພິ່ນເອົານີ້ຍຶດໄວ້ອີກບໍ່? ຄັກໆໆໆ ຈັກແບບນີ້ຂະໜາດເລີຍ. ໂອ້ ຄັກເລີຍເນາະ. ໂອ້ ມັນຍັງບໍ່ຢ່າເນາະ ຄັນໄປໄດ້ເນາະ ມີແຕ່ເຫຼັກກໍໄດ້. ຍ່ອຍບໍ່ໄດ້ເນາະ. ໂອ້ ເນາະ. ນີ້ຖັງນ້ຳມັນນະ. ໂອ້ ເອົາໆ ວ່າຊິຂີ່ຄັນນີ້ໄປຫານ້ອງຫຍັງ ນ້ອງໃຈດີ ລົດບໍ່ມີກະແຈ ພີ່ນ້ອງເອີຍ. ບໍ່ມີກະແຈເນາະ. ກະແຈຢູ່ອັນ ເອົ້າເຮີ້ຍ ນຳພໍ່ ເພິ່ນເບິ່ງໄດ້ເຮີ້ຍ ແວ່ນບໍ່ມີນີ້. ຮະ? ເອົາແວ່ນຫັກອອກແລ້ວ. ເອົ້າ ເນາະ ມັນກະຊິເບິ່ງແນວໃດນີ້ເນາະ ເວລາເຮົາຂັບເນາະ. ໂລ່ຫ່ວງມາໂວ້ຍ. ກະຈົກກັບອອກບໍ່ໄດ້ເນາະພໍ່ເນາະ. ເວລາຂັບເຮັດແນວໃດບັດນີ້? ຂ້າງນີ້ກໍບໍ່ມີ. ບ້ານກະຈົກນີ້ແຫຼະ. ເບິ່ງແລ້ວຜູ້ໜຶ່ງແລ້ວບອກສອງຄົນ. ໂອ້ ຮະ? ໄປບ້ານສະແລວນີ້ໝົດ. ທີ່ຈິງເຮົາໄປ ເຮົາໄດ້ຖອຍຫຼັງຫັ້ນກໍລົງ. ບໍ່ມີແວ່ນຫຍັງເລີຍເນາະ. ຕ້ອງຜູ້ໜຶ່ງລົງແລ້ວກໍເວົ້າຮ້ອງດັງໆແລ້ວນີ້ເນາະ. ໂອ້ ຖ້າບໍ່ແຊມນີ້ຂັບບໍ່ໄດ້ເດ້ນີ້. ແມ່ນ ເນາະ. ອັນນີ້ໝໍ້ໄຟເດ້. ເພາະວ່າແວ່ນອັນວ່າເບິ່ງອັນນີ້ກໍບໍ່ມີ ແວ່ນຕົວນັ້ນກໍບໍ່ມີ. ໂອ້ ຖືວ່າຕ້ອງ ຊຽນອີ່ຫຼີເດ້ ຊຽນອີ່ຫຼີຈຶ່ງໄປໄດ້ນີ້ ຊັ້ນບໍ່ໄດ້ເດ້ນີ້ເນາະ. ໂອ້ຍ ພີ່ນ້ອງເອີຍເນາະ. ຈັ່ງໃດກະ ອາຈານ ມານີ້ແດ່ ມີແນວຊິຖາມ. ພໍດີແຫຼະພີ່ນ້ອງເອີຍ ພໍ້ອາຈານເລີຍ. ມື້ເຊົ້າເນາະ ພີ່ນ້ອງເອີຍ ຊ່ອງຂອງເມຍ ມັນສົ່ງມາມື້ວານນີ້ພີ່ນ້ອງເອີຍເນາະ ສົ່ງມາທາງ Gmail ຂອງບ່າວບຸນ ເພາະວ່າຜູກມັດນຳກັນເດ້. ຄລິບລູກສາວເນາະ ມື້ນັ້ນອັນນອນລໍພໍ່ພີ່ນ້ອງເອີຍ. ມັນແດງ ເພິ່ນໄດ້ນຳອອກເລີຍ ແລ້ວວັນນີ້ລົງຄລິບບໍ່ໄດ້ ອາທິດໜຶ່ງເພິ່ນວ່າ. ຂອງເມຍເຈົ້າບໍ່? ຂອງເມຍ ເຮັດຫຍັງບໍ່ໄດ້ພາຍໃນອາທິດໜຶ່ງ ຄືກັນກັບອັນນ່າຂອງບ່າວຈັນ ບ່າວລີ ພີ່ນ້ອງເອີຍເນາະ. ເພິ່ນວ່າອີ່ຫຍັງຜິດກົດຊຸມຊົນ ເດັກນ້ອຍອີ່ຫຍັງ ບໍ່ໃຫ້ເວົ້າຄວາມຮຸນແຮງຫັ້ນນະ ຄ້າຍໆແບບນີ້ນະ ຕາມເພິ່ນຂຽນມາບອກນະເນາະ. ໂອ້ ວ່າ ໃສ່ ກໍຄືຢູ່ໃນຄລິບ ມັນເປັນແບບໃດ? ແບບວ່າລັກສະນະແບບ ກະນັ່ງຫຼິ້ນ ອອກແນວແບບໃດ? ແບບ ນັ່ງຫຼິ້ນນອນຫຼິ້ນຖ້າພໍ່ນີ້ແຫຼະ ຫຍອກກັນນີ້ແຫຼະກັບແມ່ເພິ່ນ. ອໍ ຖ້າພໍ່ໂທມາຊີ້ເດ້. ກໍບໍ່ໄດ້ມີຫຍັງເດ້ເນາະ ແຕ່ວ່າລົງຄລິບບໍ່ໄດ້. ອໍ YouTube ແບບວ່າຄ້າຍໆ ຄືແບບເພິ່ນຄິດວ່າເປັນອອກແນວແບບ ກັ່ນແກ້ງເດັກນ້ອຍຫຍັງປະມານນີ້ ຂ້ອຍຄິດວ່າ ແມ່ນໆ ເປັນສັດ ແມ່ນ ເນາະ ແມ່ນ ເນື້ອຫາ ແຕ່ວ່າເນື້ອຫາມັນຊິອອກແບບວ່າຕົວະເດັກນ້ອຍຫຍັງປະມານນີ້ນະ. ປະມານນີ້ແຫຼະ ເພາະວ່າ YouTube ເພິ່ນຊິແບບກົດຊຸມຊົນເພິ່ນກ່ຽວກັບເດັກນ້ອຍນີ້ ເພິ່ນຊິອັນນັ້ນພີ່ນ້ອງເອີຍເນາະ. ແມ່ນ ແຕ່ວ່າເພິ່ນຊິເຂັ້ມງວດຫັ້ນນະເນາະ. ແຕ່ວ່າເພິ່ນລົງໂທດບໍ່? ລົງໂທດ 1 ອາທິດບໍ່? 1 ອາທິດພີ່ນ້ອງເອີຍເນາະ. ອໍ ໂດຍ ໂດຍ ບໍ່ເປັນຫຍັງດອກເນາະ ເຮົາບໍ່ໄດ້ເຮັດຜິດກົດຕະຫຼອດຫັ້ນນະເນາະ. ບໍ່ເປັນຫຍັງ ແຕ່ວ່າມັນແດງມານີ້ສອງເທື່ອ ສອງເທື່ອສາມເທື່ອແລ້ວ ຈັກທີ່ວ່າຄລິບມັນລົບອອກເອງ ແຕ່ວ່າຍັງ ເພິ່ນຍັງ ແຕ່ວ່າຕອນນັ້ນ ອັນນັ້ນບໍ່ໄດ້ແມ່ນວ່າຊິຜິດກົດຮ້າຍແຮງ ຕອນນັ້ນ ແມ່ນ ທຳມະດາຢູ່ ແຕ່ຮູ້ວ່າເພິ່ນຮ້າຍຫຍັງ ອັນນີ້ນົກກະເດຍຊ້ຳ ຈົນປິດເລີຍພີ່ນ້ອງເອີຍ. ປິດສັກພັກໜຶ່ງ ອາທິດໜຶ່ງ ອາທິດໜຶ່ງ ກໍເລີ່ມຕັ້ງແຕ່ມື້ນີ້ກໍປະມານວັນທີ 20 ເນາະ. ແມ່ນ ປະມານ ປະມານວັນທີ 20 ຈັ່ງຊິໄດ້ລົງຄລິບໄດ້ປົກກະຕິພີ່ນ້ອງເອີຍ. ກໍເລີຍແຈ້ງ FC ໄວ້ ໂດຍ ເນາະ ເພື່ອວ່າ FC ເພິ່ນວ່າແມ່ນ້ອງວາສະໜາຫາຍໄປໃສ. ໂດຍ ຊ່ອງປ້າຈ່ອຍຖືກລະງັບຊົ່ວຄາວ ພີ່ນ້ອງ 7 ມື້ເນາະ. ໂອ້ ໂອ້ຍ ບ່າ ຄຽດຢູ່ລະວ່າ ໂອ້ຍເນາະ ຈະຫາເງິນຈັ່ງໃດ ບໍ່ໄດ້ ອັນນ່າ ຈ່າຍເງິນນົມລູກ ພີ່ນ້ອງເອີຍເນາະ. ທັງແມ່ ແມ່ນແຫຼະ ກໍອັນນີ້ແຕ່ລະເດືອນກໍຍັງພໍໄດ້ນຳແມ່ເພິ່ນຢູ່ໄດ້ ເດືອນໜຶ່ງລ້ານ 2 ລ້ານນີ້ນະ ພໍໄດ້ ພໍໄດ້ແກ້ ພໍໄດ້ແກ້ ພໍໄດ້ຍູດກັນຢູ່ເນາະ. ອັນນີ້ ໂອ້ຍ ເຈົ້າຍັງ ຂອງປ້າຈ່ອຍຍັງໄຄ ຍັງໄດ້ອັນກົດໄດ້ຫຍັງ ບໍ່ ແຕ່ຂອງເມຍຂ້ອຍນີ້ ໂອ້ຍ 5-6 ເດືອນ ປີໜຶ່ງ ຈັ່ງໄດ້ກົດເທື່ອໜຶ່ງ ພີ່ນ້ອງເອີຍເນາະ. ຄ່ານົມລູກກໍບໍ່ພໍ ເນາະ ກໍລາວກໍພະຍາຍາມມາລົງຕະຫຼອດແຫຼະ ລາວກໍໄດ້ ເພາະວ່າບໍ່ໄດ້ໄປທາງໃດເດ້ ກໍຢູ່ແຕ່ກັບລູກກັບເຕົ້າ ຄືຢູ່ນີ້ ຄືເຫັນໃນຄລິບຫັ້ນແຫຼະ. ໂດຍ ໂດຍ ໄປທາງໃດ ສຽງແຫບແຕ່ວ່າມື້ນີ້ວ່າ ເປັນໄດ ກໍອົດເອົາຫັ້ນແຫຼະ. ໂດຍ ໂດຍ ສະບາຍດີເນາະ. ໃຊ້ຄລິບໃດນີ້ນະ? ຄລິບນີ້ແຫຼະນີ້ ພໍດີວ່າຊິຂີ່ລົດອັນນີ້ໄປຫາທາງນ້ອງສຸດໃຈ ບໍ່ແມ່ນ ນ້ອງໃຈດີ. ຂີ່ລົດໃດນີ້ ນີ້ແຫຼະນີ້ ໃຜຊິຂັບໄປອະ? ໂອ້ ແຕ່ວ່າເຈົ້າ ເພາະວ່າຂັບຍາກ ເຈົ້າຂັບຍາກຢູ່ໄດ໋ລຸງ. ນີ້ ນີ້ກໍບໍ່ມີ ຈະຂັບໄດ້ ອີຫຍັງກໍບໍ່ມີເດ້. ລົດໃຜເຂົາອັນພໍ່? ອໍ ລົດຂອງນ້ອງ ລົດນ້ອງອັນ ນ້ອງໝ່ອມບໍ່? ອໍ ລົດອັນນ້ອງໝ່ອມເດ້ ຜູ້ທີ່ວ່າລາວ ແມ່ລາວເສຍຕອນນັ້ນນະເດ້ ນະ ສາວຫຼານນ້ອຍຫັ້ນເດ້. ອັນນີ້ນະ ໂອ້ ລາວມີລົດໃຫຍ່ປານນີ້. ອ້າວ ລົດລາວ ລົດລາວຕະກີ້ລາວຊື້ແກ່ກ້ວຍແກ່ມັນເດ້. ອໍ ເພິ່ນຊື້ຕະກີ້ແພງບໍ່? 180 180 ຈັກລ້ານເຮີ້ຍ? 180 ລ້ານ 180 ລ້ານ 180 ລ້ານ ເທົ່າໃດເດ້? ແຕ່ວ່າມັນເງິນຕະກີ້ເນາະ ຕະກີ້ເນາະພໍ່ເນາະ. ຈັກປີແລ້ວນີ້ລາວຊື້ນີ້? ເຕີບຢູ່ເນາະ 60 ລ້ານນີ້ມັນກໍຕົກຢູ່ນີ້ປະມານ 4-5 ແສນບາດ ເນາະ ແຕ່ວ່າ ປະມານນັ້ນ 4-5 ປີແລ້ວຫວາ? 4-5 ປີແຫຼະ 4-5 ປີ 4-5 ປີແຫຼະຄັນນີ້. ໂອ້ ປະມານ 5-6 ແສນແລ້ວເນາະ. ໂອ້ ຖືວ່າສຸດຍອດແລ້ວນີ້ເນາະ ເນາະ ແກ່ກ້ວຍແກ່ຫຍັງເນາະ. ໂດຍ ໂດຍ ຍອດເດ້ພີ່ນ້ອງ ຄັກໆໆ ໂຕ ເອົາ ພໍດີມາຫາທາງນ້ອງອອຍພີ່ນ້ອງ ມື້ກີ້ນີ້ເນາະ ກໍເລີຍເຫັນລົດເນາະ ເພື່ອຄວາມຮູ້ພີ່ນ້ອງເອີຍ ກໍເລີຍພາ ຢີນຮ້ອຍພີ່ນ້ອງເອີຍ ກໍເລີຍໄຂຂຶ້ນໄປເບິ່ງຊະເນາະ. ທາງພໍ່ຕູ້ລາວກໍຢູ່ນີ້ຢູ່ພີ່ນ້ອງເອີຍ ບໍ່ໄດ້ວ່າຂີ້ດື້ເດ້ພີ່ນ້ອງເອີຍເນາະ ເຮົາໄດ້ຂໍເພິ່ນແລ້ວເນາະ ຂໍເພິ່ນວ່າຂຶ້ນເບິ່ງໄດ້ບໍ່ເນາະ. ໂອເຄ ເພິ່ນວ່າເນາະ ຖືວ່າ ທ່ານບໍ່ບຸນສາລະວັນນະ ບໍ່ບຸນສາລະວັນຊິເອົາໄປກິນຢູ່ປ່າເບິດລະ ລອງເບິ່ງເນາະ. ເອົາເນາະ ມີແຕ່ວ່າຈັກໜ່ອຍເຮົາຈັ່ງຊິໄປ ເພາະວ່ານ້ອງເພິ່ນວ່າປະມານ 3 ເນາະ ປະມານ 2 ຫຼື 3 ໂມງ ຊິມາແຕ່ຫາໜໍ່ໄມ້ລາວວ່າ ໄປຫາໜໍ່ໄມ້ເນາະ. 3 ໂມງປະມານ 3 ໂມງແລ້ວບໍ່? ແມ່ນ ຮອດແລ້ວບໍ່? ຍັງໜ້ອຍໜຶ່ງເນາະ ອີກຈັກໜ່ອຍພີ່ນ້ອງເອີຍເນາະ ຈັ່ງຮອດ 3 ໂມງແລ້ວ ເຮົາຈັ່ງຊິໄປຫານ້ອງເພິ່ນ. FC ຫຼາຍຄູ່ຫຼາຍຄົນກໍ ໂອ້ຍ ອີ່ຕົນສົງສານເນາະ. ໂດຍ ທາງນ້ອງເພິ່ນຢາກໃຫ້ ແມ່ນ ຢາກໃຫ້ເພິ່ນໄດ້ເຮືອນພີ່ນ້ອງເອີຍ ແຕ່ກະເຮັດຈັ່ງໃດພີ່ນ້ອງເອີຍ ກະຍັງງຽບໆຢູ່ ທາງບ່າວບຸນກະຍັງບໍ່ທັນໄດ້ມີຫຍັງ. ບຸນວາສະໜາຂອງນ້ອງເພິ່ນຄືກັນຫັ້ນແຫຼະ. ແມ່ນ ຂອງໃນນີ້ນີ້ຄືຢູ່ໃນບຸນວາສະໜາຢ່າງດຽວເດ້ພີ່ນ້ອງເອີຍເນາະ. ຜູ້ທຸກອີ່ຫຼີ ບາງຄົນກໍບໍ່ໄດ້ເນາະ ຜູ້ອັນວ່າບໍ່ທຸກກໍໄດ້ເນາະ ມັນກ່ຽວກັບບຸນວາສະໜາເດ້ ມັນບໍ່ໄດ້ກ່ຽວກັບອັນນີ້ຄືກັນພີ່ນ້ອງເອີຍເນາະ. ເພາະວ່າມັນ ຈຸດຫຼັກໆ ຄືຈຸດປະສົງຂອງຜູ້ໃຫຍ່ເພິ່ນຢາກຊ່ອຍໂດຍຕົງເນາະ ເຮົາບໍ່ໄດ້ບັງຄັບເພິ່ນວ່າ ແມ່ນ ໃຫ້ເພິ່ນຊ່ອຍເນາະ ຄືຄອບຄົວແຕ່ລະຄອບຄົວ ເຮົາບໍ່ໄດ້ບັງຄັບ ຄືມັນເປັນຈິດໃຈຂອງເພິ່ນຢາກຊ່ອຍຂອງເພິ່ນເອງເນາະ. ຄືເຄສໃດທີ່ວ່າເຮົາຖ່າຍແລ້ວບໍ່ມີການຊ່ວຍເຫຼືອເນາະ ເຮົາກະແມ່ນບໍ່ຄ່ອຍໄດ້ເຂົ້າມາເນາະ ເນື່ອງຈາກມັນບໍ່ມີການຊ່ວຍເຫຼືອເນາະ ນອກຈາກມີການຊ່ວຍເຫຼືອເຮົາກໍເຂົ້າມາ ພາເຂົ້າມາເນາະ. ເຄສໃດນັ້ນເຮົາກໍຢ້ຳໆເນາະ ເພື່ອຫຼາຍຜູ້ຫຼາຍຄົນໄດ້ມອງເຫັນເນາະ. ໄປຊະພີ່ນ້ອງເອີຍເນາະ ຈັ່ງໃດກະເດີນທາງໄປນຳກັນເນາະ ວ່າຊິພໍ້ຫຼືບໍ່ ວ່າມານີ້ຍັງ ໄປໃສອັນ? ໄປຫາໜໍ່ໄມ້. ເອົ້າ ຂາຍເບິດແລ້ວບໍ່ສອງອັນນັ້ນນະ? ເອີ ຖົງເທົ່າໃດຂາຍນະ? ຖົງ 20 ພັນ. 20 ພັນ. ເຂົາໃຫ້ຂ້ອຍແສນໜຶ່ງ ບໍ່ເຊື່ອ. ໂອ້ ໃຜເອົາໃຫ້ນະ? ຄົນທີ່ເຫຼືອສອງຄົນນັ້ນແຫຼະ. ບໍ່? ໂດຍ. ໂອ້ ຖົງ 20 ພັນ ແລ້ວເພິ່ນໃຫ້ແສນໜຶ່ງ. ໂອ້ ເພິ່ນໃຈດີເນາະ. ກໍຂອບຄຸນທີ່ດູລູກເອີຍ. ໂອ້ ບັດນີ້ຊິໄປຫາອີກ. ໂດຍ ໂອ້ ພໍດີເຮົາເອົາອັນນ່າ ປາກະປ໋ອງກັບໝີ່ຫຍັງມາມອບໃຫ້ແດ່ເດີ. ເຫັນຢູ່ບໍ່? ເຫັນ. ນັ້ນແຫຼະ ມີແຕ່ ນັ້ນນະ ນັ້ນນະ ບ່າວອ້ອຍເອີຍ ເຈົ້າ ໂດຍ ວ່າຢາກໄດ້ໄຟ ເຂົ້າຄ່ຳລະຄ່ຳ ເຂົ້າມືດກໍມືດ. ອັນໃດຢາໄຟຟ້ານີ້. ໂດຍ ໄປ ໄປຊະເນາະ. ໂດຍ ຄືໄປຄ່ຳແທ້? ຄ່ຳໄປໄກໆນີ້ນະ. ໄປຢ້ານພຸ້ນແຫຼະ ໄປຄ່ຳ. ໄປ ໄປຊະເນາະ. ພໍດີເຮົາຊິໄປຫາໜໍ່ໄມ້ອີກ ພີ່ນ້ອງເອີຍເນາະ. ບໍ່ໄດ້ຢູ່ຊື່ ໂດຍ ບໍ່ໄດ້ຊື້ຢາກຊື້ກິນເນາະ ມື້ເຊົ້ານີ້ ຕອນບ່າວບຸນມາ ມາຂາຍຢູ່ນີ້ ພີ່ນ້ອງເອີຍເນາະ ຂາຍຢູ່ຕູບນ້ອຍລາວນີ້ແຫຼະນີ້ ເບິດແລ້ວເນາະ ໄດ້ 20 ພັນແລ້ວຫວາ ຕູບນ້ອຍນີ້ແຫຼະ ພີ່ນ້ອງເອີຍ ນີ້ ຮຽບຮ້ອຍເນາະ. ອັນນີ້ກໍຜັກສະຫຼັດລາວ ພີ່ນ້ອງເອີຍ ງາມໆເນາະ ເປັນຕາກິນກັບຕຳບັກຫຸ່ງຊ້ຳ. ບໍ່ໄດ້ໃສ່ແບບອັນນັ້ນ ພີ່ນ້ອງເນາະ ຂີ້ງົວລ້ວນໆ ຂີ້ງົວຂີ້ແກບ ຂຽວງາມແຊບ ປອດສານພິດ ມີແມງກັດພ້ອມ ພີ່ນ້ອງເອີຍ ກິນນີ້ສຸດຍອດເລີຍນີ້. ຂຽວກໍຂຽວແບບຂີ້ຝຸ່ນເນາະ ບໍ່ໄດ້ຂຽວແບບອັນວ່າແນວອື່ນ. ຕອນນີ້ກະຜັກບໍ່ ຜັກຄືກັນເນາະ ໝາກແຕງເນາະ ຕອນນີ້ກັບໝາກອຶເນາະ ກ້ວຍປູກພໍໄດ້ຂາຍແລ້ວກະ ໄປ ໄປຊະເນາະ ໄປຫາທາງນ້ອງດີໃຈ ໃຈດີອີກຄັ້ງໜຶ່ງກ່ອນ ພີ່ນ້ອງເອີຍ. ເອົາເນາະ ສຳລັບຊ່ອງຂອງປ້າຈອຍ ພີ່ນ້ອງເອີຍເນາະ ມີແຕ່ວ່າປະມານອາທິດໜຶ່ງ ຫຼືວ່າ 7 ມື້ເນາະ ຈັ່ງຊິກັບມາໃຊ້ລົງຄລິບໄດ້ປົກກະຕິ ພີ່ນ້ອງເອີຍເນາະ. ໂທມາແຕ່ເຊົ້າພຸ້ນ ພີ່ນ້ອງເອີຍເນາະ ລົງຄລິບບໍ່ໄດ້ ເພິ່ນວ່າເຮັດຈັ່ງໃດກໍບໍ່ໄດ້ ແຕ່ມັນບໍ່ໄດ້ ພີ່ນ້ອງເນາະ ເພາະວ່າມັນແດງ ມັນລົບຄລິບແຕ່ມື້ວານເນາະ ຫຼືວ່າຊ່ອງປ້າຈອຍລົງຄລິບບໍ່ໄດ້ເນາະ. ວາສະໜາກະຊິປະມານ 7 ມື້ ພີ່ນ້ອງເນາະ ຊິບໍ່ເຫັນຄລິບເພິ່ນເລີຍແຫຼະ ເພາະວ່າທາງແມ່ເພິ່ນລົງຄລິບບໍ່ໄດ້ເນາະ. ແຕ່ວ່າລໍຈົນກວ່າມັນຊິເປີດໄດ້ ລົງໄດ້ປົກກະຕິ ພີ່ນ້ອງເນາະ. ຄຽດຢູ່ ທາງລາວກໍໄດ້. ເອົາ ບ່າວບຸນກະຍັງຄິດຢູ່ໄດ໋ ພີ່ນ້ອງເນາະ ວ່າຊິຕັ້ງໄວ້ອີກຊ່ອງໜຶ່ງເນາະ ເພາະວ່າເວລາມັນເປັນແບບນີ້ແຫຼະ ພີ່ນ້ອງເນາະ ມັນຍາກ. ດຽວຊິໃຫ້ທາງອາຈານລາວເພິ່ນເຮັດໃຫ້ກ່ອນ ເຮັດ ມັນຕັ້ງຊ່ອງໃນນີ້ກະຍາກເລີຍ ພີ່ນ້ອງເອີຍເນາະ. ຕັ້ງແລ້ວກະມັນກະເດ້ງອອກ ເດ້ງອອກເນາະ ເພາະເພິ່ນເຄີຍຕັ້ງຕອນປີໜຶ່ງນັ້ນແຫຼະ ຕັ້ງແຕ່ເຮືອນສາວແຕວເນາະ ຕັ້ງມັນເດ້ງອອກ ເດ້ງອອກ ບໍ່ໄດ້ເລີຍ ພີ່ນ້ອງເນາະ ເລີຍຢ່າເນາະ. ບັດນີ້ກໍວ່າຊິລອງອີກຄັ້ງໜຶ່ງກ່ອນເນາະ. ໄປຊະພີ່ນ້ອງນະ ສຳລັບຄລິບນີ້ກໍລ່ຳລາກ່ອນ ຈັ່ງໃດກໍຊິພາກັນເດີນທາງໄປຫາທາງນ້ອງເພິ່ນກ່ອນເນາະ. ຂອບຄຸນ ຂອບຄຸນ ຂອບໃຈພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາ ພີ່ນ້ອງເນາະ. ຈັ່ງໃດກໍເປັນກຳລັງໃຈໃຫ້ກັນຄືເກົ່າຄືເດີມເນາະ. ມື້ອື່ນກະວ່າຊິພາກັນເດີນທາງກ່ອນ ພີ່ນ້ອງເອີຍເນາະ ເດີນທາງເມືອຫາລູກຫາເມຍກ່ອນເນາະ ແລ້ວກໍຈັ່ງຕ່າວໆຂຶ້ນມາໃໝ່ ພີ່ນ້ອງເອີຍເນາະ. ໃຄແດ່ ຄັນມາລອບນີ້ ຫຼືວ່າລອບຕໍ່ໄປກະຢູ່ 5-6 ມື້ ກະຍັງແບບວ່າຄ່າຫ້ອງມັນຍັງຍູດໄປແດ່ເນາະ. ແຕ່ກະຄ່າຢູ່ຄ່າກິນຄ່ານ້ຳມັນກະຖືວ່າໂອເຄລົງໄປແດ່ແນວໜຶ່ງ ບາດນີ້ເນາະ ເຮົາບໍ່ໄດ້ກັງວົນເລື່ອງນັ້ນປານໃດເນາະ. ກໍຍັງດີແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ. ແຕ່ວ່າຫາສີເຂົ້າສີນ້ຳມາ ບາດນີ້ມາໜຶ້ງກິນ ພີ່ນ້ອງເອີຍເນາະ ພາຍໄປພ້ອມ ຕອນແລງກໍເຮັດຢູ່ເຮັດກິນເນາະ. ໄປພີ່ນ້ອງ ຈັ່ງໃດກໍລ່ຳລາແລ້ວ ພົບເຈີກັນໃໝ່ ສະບາຍດີ ແລະ ສະຫວັດດີ ພີ່ນ້ອງເບິດສູ່ຜູ້ສູ່ຄົນ ບາຍບາຍເນາະ.